ນິດໜ້ອຍໜຶ່ງ. ອໍ ທີ່ ຊົມພູເລີຍ. ເສືອມັນຕ້ອງເອົາໄປແຊ່ເພຍກ່ອນ. ມັບເຂົ້າໃຫ້. ສະບາຍດີເດີທຸກຄົນ ສະບາຍດີຕອນແລງເນາະ. ມື້ນີ້ພວກເຮົາກໍຊິກິນອີ່ຫຍັງເກາະ? ປີ້ງຊີ້ນ ປີ້ງຊີ້ນ ສູດເກົ່າເດ້. ມື້ນັ້ນສອນໃຫ້ແລ້ວເດ້ ແຈ່ວບີ ມີບີຢູ່ຫວາ? ມີຫວາ? ມີໃສ່ຜິດອັນ ມີແຕ່ເພຍ ມີແຕ່ເພຍຫວາ? ເພຍໃສ່. ອັນນີ້ຫາກໍໄປຊື້ມານະ ເຂົາເຈົ້າຂ້າໃໝ່ໆເລີຍທຸກຄົນ. ຕອນນີ້ກໍ 11 ໂມງເນາະ ເຮົາຊິເຮັດແຈ່ວສູດບີ. ໂອ້ ບໍ່ມີແຈ່ວບີບໍ່ຄັກແລ້ວ. ບໍ່ເຮັດແຫຼະ. ນີ້ກໍບໍ່ເຮັດແລ້ວບັດນີ້. ຊື້ມາຈັກໂລອ່ອງ? ໂລເຄິ່ງກັບ ໂລເຄິ່ງ. ມີເສືອນີ້ຕິ? ເອົາເສືອຫັ້ນບໍ່? ເສືອໂລເຄິ່ງກັບຊອຍຈຸຊຸດໜຶ່ງ. ເສືອໂລເທົ່າໃດຫວາ? 210,000. ເອົາໄອ້ພວກບອກເຂົາເຈົ້າວ່າ 30 ກີບຄືໄດ້ຕົວ 7 ກີບ. 30 ກີບ 7 ກີບ. ໂອ້ ຕາຍ ມຸກມັນແຕ່ລະມຸກ ມຸກມັນຕັ້ງແຕ່ອັນ 24 ຊົ່ວໂມງ ອັນລ້າງລົດ ລ້າງລົດດົນໂພດ ເພິ່ນວ່າ 24 ຊົ່ວໂມງ. ອ້າຍກໍວ່າແມ່ນຫຍັງ ມັນດົນນະນີ້ນະ ສົມພໍບໍ່ມີລູກຄ້າເຂົ້າມາເດ້ ລ້າງລົດ 24 ຊົ່ວໂມງ. ອ້າຍກໍຕິກ ຕິກ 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 ເລີຍຄິດໄປວ່າ ອໍ ລ້າງລົດ 24 ຊົ່ວໂມງ ປົກກະຕິລ້າງລົດບໍ່ຮອດຊົ່ວໂມງ. ອັນນັ້ນມຸກມັນ ຫົວນະຕິ ມຶງກະ ເບິ່ງນີ້ ເກີນໄປ ນີ້ມີເຫັນ 30 ກີບເນາະ ທຸກຄົນ ຊີ້ນເສືອ. ນີ້ເຮົາຈະປີ້ງໃສ່ເຕົາ. ຂ້ອຍຕິດສູດເຈົ້າ ສູດບໍ່ມີບີນີ້ນະ ມີແຕ່ໄປຊື້ຢູ່ເຊເວັ່ນ ບີ ບີທີ່ມັນເປັນກ່ອງ ທີ່ວ່າຖອກເອົາ ແບບບີເຂົາເຈົ້າປຸງມາຫັ້ນນະ. ອໍ ອີ່ຫຼີ ເພາະວ່າຄັນບີສົດມັນຊິແຊບກ່ອນ. ອັນນີ້ບໍ່ໄດ້ຊື້ບີສົດມາຫວາ? ຊື້ມາຢູ່ຫວາບີ? ບໍ່ໄດ້ຊື້. ບາຍ. ໂອ້ ໄປຊິງເອົາຊີ້ນນີ້ກໍພໍລ້າງແລ້ວນະ. ອົດລ້າງເຈຍ ຊິງນາງ. ຈໍແຈ ຈໍແຈ ອັນ ຊິງງົວ ຈໍແຈ ຈໍແຈ. ມື້ນັ້ນໄປຊື້ເສືອຫັ້ນເດ້ 210,000 ທຸກຄົນ ລາຄາສ່ຳຊິ 300 ບາດເນາະ ເສືອຮ້ອງໄຫ້. ອໍ ໜ້າຈະ 200,000 210,000 ອ້າຍໄປຊື້ໄດ໋ຕອນນັ້ນ. ໂລເຄິ່ງຕ້ອງໄດ້ 300,000. ອັນນີ້ລວມທຸກຢ່າງຕິ ເບິດ 500,000 ນີ້ ຫຼືວ່າມີແຕ່ ຊອຍຈຸຊຸດໜຶ່ງ 150,000. ໂອ້ ຊອຍຈຸຊຸດ 150,000. 520,000 ລົບ 150,000 ເອີ້ນວ່າລາຄາຊີ້ນ. ໂອ້ ຊຸດຊອຍຈຸນີ້ລາຄາສ່ຳນີ້ທຸກຄົນ 220 ບາດນະ 6.6 ດອນ. ອັນນີ້ເປັນ ບໍ່ ຊຸດຊອຍຈຸກໍຈະມີອັນ ໂອ້ ໄໝ້ໝໍ້ແລ້ວ ຊີ້ນລ້າງແລ້ວ ຈະມີອັນນີ້ ຍໍ ມີຊີ້ນ ແລ້ວກໍມີຕັບ. ຈັບຕັບອອກມາຣີວິວໜ້ອຍໜຶ່ງ. ຕັບ ຕັບອີ່ຫຼີ. ໂອ້ ແຕ່ຕັບຍ່ອນຕັບປາຍນີ້ແຊບເດ້. ຕັບນີ້ຂອງແທ້ ໄດ້ຟັງສຽງຢູ່. ເອົ້າ ບໍ່ແມ່ນ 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 ບໍ່ແມ່ນ. ໂອ້ ໂອເຄ ຕົວນີ້ຊັອດນີ້ໄດ້ ຊັດເຈນ ຊັດເຈນ ຊັອດນີ້ໄດ້ ຊັອດນີ້ໄດ້ ຊັອດນີ້ໄດ້. ບໍ່ຫຼິ້ນລະ ບໍ່ຫຼິ້ນລະ. ຕັບນີ້ເຈັບຫົວນະ ຕັບນີ້ນະ. ເປັນຫຍັງ? ເຈັບຫົວໜ້ອຍໜຶ່ງ. ລອງຕົບໃໝ່ເບິ່ງແມ. ບໍ່ຫຼິ້ນລະ. ສຽງມັນບໍ່ຢາກຊັດປານໃດເວີຍ. ເອົາໃໝ່ແມ. ອີ່ຫຼີໃດ໋. ມື້ນີ້ຢູ່ກັບທີມງານຫຼວງພະບາງເນາະທຸກຄົນ ພາກັນຂຶ້ນມາເບິດເດ້. ລ້າງຜັກເນາະ ຜັກສະຫຼັດ ຫອມບົ່ວ ຫອມບົ່ວ ແລ້ວກະຫອມປ້ອມເນາະ. ລ້າງສະອາດເດ້ແມັກ ແນວໃດຊິໄດ້ເມຍລະເຮັດເດ້. ຫອມເປກັບຫອມເປແມ່ນບໍ່ຫັ້ນ? ແມ່ນບໍ່? ຫອມເປແລ້ວກະສະຫຼັດທຸກຄົນ. ມາຊື້ເຂົ້າໜຽວມາ ເອົາອອກຊະ ປີ້ງເອົາຊະຊັ້ນ. ມັນໄໝ້ແລ້ວ ປີ້ງເອົາຊະ ປີ້ງໃສ່ເຕົາເອົາຊະ. ນະ ມາໃສ່ນີ້ ປີ້ງເອົາ ຈີ່ຢູ່ນີ້. ຈີ່ໝາກເຜັດ ໄດ້ແຕ່ຈີ່ໝາກເຜັດຫັ້ນແຫຼະ. ໂຕ ບໍ່ໄດ້ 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 ບໍ່ໄດ້ຈີ່ເຂົາດອກ. ບໍ່ໄດ້ຈີ່. ເຊຟວຸ້ນເດ້ ວຸ້ນ ສ່ວນຫຼາຍຢູ່ຫຼວງພະບາງເນາະ ໃຜເບິ່ງໄລຟ໌ສົດກໍຈະເຫັນທີມງານເກົ່ານີ້ ອອງລີ ວຸ້ນ ເມກຍັງບໍ່ເຂົ້າເນາະ ແລ້ວກໍຈະມີພວກອັນແຣັບເປີ ສະແດັກ. ເມກເຂົ້າແລ້ວມັກເຫຼື້ອມຕານະ. ເປັນຫຍັງ? ເມກຂ້າງໜ້າໄປໜຶ່ງ ຍິ້ມດູ ນີ້ນະ ເມກມາໃສ່ນີ້ນະ. ເມກໄປດື້ຊະແລ້ວ. ມັນຊິຕົ້ມມາ. ມັນມີຄົກບໍ່ວະ? ມີ ມີ ມີ. ພວກເຮົາວ່າເອົານ້ຳໃສ່. ເອີ ເອົານ້ຳໃສ່. ມື້ນັ້ນຍັງຕຳແຈ່ວຢູ່. ນີ້ເນາະ ຫອມບົ່ວ ຫອມບົ່ວໃຫຍ່ ເອົາຫອມບົ່ວແດງກັບກະທຽມ ແລ້ວກໍໝາກເຜັດຈີ່ເນາະ. ນີ້ເຂົາຕັກອອກຈາກອັນກົງໆ ຂອງກູເລີຍນະ. ໂອ້ ໂຄດມ່ວນເລີຍ. ຍັງ 8 ນາທີ 120. ໃສ່ລະ ເອີ ເຄື່ອງເທດໄປໃສ່ລະ. ມາແລ້ວ. ເອົາ ອັນນີ້ບໍ່ທອດ 70 ຈີ່ໄປເບິ່ງສັງເກດເອົາເນາະ. ເຮົາກໍຊິຖ່າຍຄລິບລຽວໆໄປເລີຍ ມັນຈະວຸ່ນໆໜ້ອຍໜຶ່ງເນາະ. ຄຸນສັງຄິດຄັບ ເຫຼືອເວລາເທົ່າໃດຄັບ ຄຸນສັງຄິດຄັບ? ຕອນນີ້ເຫຼືອເວລາອີກ 1 ນາທີ. 5 ຊົ່ວໂມງ. 5 ຊົ່ວໂມງ. ມັນຄືວຸ່ນແທ້ວະ? ຄັນເຫຼືອ 1 ນາທີນີ້ພໍດີຂີ້ແຕກ. ອັນນີ້ເພຍເນາະ. ໂອ້ ໃສ່ແກ່ແທ້ວະ ເພຍແກ່ເລີຍ. ເອົາໃສ່ປີ້ງບໍ່? ແມ່ນ. ໄດ້ບໍ່ວະ? ໄດ້. ເອົາມີດປາດແມ່. ບໍ່ມີອັນຕອງມາ ໄປເອົາອັນຕອງເຂົ້າມາ ໄປເອົາອັນຕອງມາຕອງເພຍນີ້ນະ. ດຽວສາວຂຽວ ຕົ້ມກ່ອນ ຕົ້ມກ່ອນ. ໂອ້ ອັນນີ້ຂີ້ເນາະທຸກຄົນ ຂີ້ ລ້າງໃສ່ ຂີ້ອ່ອນ ກິນຄືຕົ້ມເລີຍ. ກິນຄືໄປລ້າງໃສ່ ໃສ່ແລ້ວກໍຕົ້ມເລີຍ. ເອີ ຕົ້ມຢູ່ນີ້ກ່ອນກໍໄດ້. ຕົ້ມແລ້ວຍັງກິນ. ແມ່ນແຫຼະ. ມັນອີຫຍັງຄືເກົ່າບໍ່ ເລື່ອງອັນນີ້ບໍ່ແມ່ນເຄື່ອງປຸງເດີ. ເຮັດຫຍັງ? ເຮັດອັນຕອງ ທິດຊູ. ຂົ້ວຫາຫຍັງນີ້ບໍ່ແຊບ. ມັນຍັງບໍ່ອັນເປັນທີ່ເປັນທາງເນາະ ແຕ່ມັນດີກວ່າໂຕເກົ່າເດ້ ໃນຄລິບເກົ່າ. ໃນຫ້ອງນີ້ມີເຂົ້າຂົ້ວ. ເອົານ້ຳປາໃສ່ນຳ. ບໍ່ ບັດນັ້ນບັດປຸງກ່ອນ ຕົ້ມແລ້ວແລ້ວຕອງກ່ອນ. ເຮົາຈະບໍ່ປົນນ້ຳເລີຍເນາະ ເຮົາຈະຕົ້ມເພຍເປັນ ອັນນີ້ສູດລາວ ສ່ວນຫຼາຍຈະມັກກິນເພຍເນາະທຸກຄົນ ແຕ່ວ່າຂີ້ອ່ອນນະ ຄັກເລີຍ. ອັນນີ້ບໍ່ຖ້າເອືອບກໍໄດ້ນີ້ ເພາະວ່າແຈ່ວ ຖ້າເບິ່ງແຈ່ວອ້າຍ. ເອີ ຄັນເອືອບແລ້ວເຮົາເອືອບເອົາເຂົ້າຂົ້ວປີ້ງໃສ່ນີ້ ຄັກເດ້ ເຫັນບໍ່ ຢູ່ໄທເຂົາເຈົ້າເຮັດ. ກອບໆຫອມໆ. ຮະ? ມັນຈະກອບໆຫອມໆບໍ່? ເຮັດຫຍັງອອງ? ເອີ ເອົາ ໃສ່ກະຫອມນະ. ແລ້ວຄ່ອຍມາຊອຍ. ອ້າວ ສູດອັນຊ່ວຍກັນເນາະ ຄົນລະໄມ້ຄົນລະມື. ສູດໃຕ້ສູດເໜືອສູດກາງປົນກັນເບິດ. ລອງ ໂອ້ ຄັນມີໝາກແຄນເນາະ ຊິລອງເຮັດສູດເໜືອ ສູດອັນນ້ຳທານະ ໃສ່ໝາກແຄນນະ. ແຕ່ວ່າຢາກກິນອັນ ຈັ່ງໃດໄປຊອກຊື້ບີເບິ່ງ. ແມງບາງຫຼາຍມັນບໍ່ຊ້ຳໃດ ຊ້ຳໆ ຕັດເຄິ່ງແລ້ວໃສ່ເລີຍນະ. ພຸດທະຊິກຄັບ ພຸດທະຊິກຄັບ ເນາະ ຕັດເຄິ່ງແລ້ວໃສ່ເລີຍ. ແມ່ນວ່າຈະ ວ່າ ສະດຸດ. ເອົາ ປີ້ງຖ້າຕຳ ຄົກຕຳ ຕຳເຄື່ອງນີ້ ຈີ່ກ່ອນ ມັນຫອມກ່ອນ. ປາທາງໃນນະ ຊີ້ນເອງບໍ່? ໝາກແຕງສົ້ມນີ້ກອບແຕ່ບໍ່ກອບ. ອັນນີ້ເຂົາເຈົ້າຂ້າໃໝ່ໆເນາະທຸກຄົນ. ໂອ້ ຂ້າສັດ ລອງເບິ່ງ. ບໍ່ຖ້າເອືອບກໍໄດ້ ຄັນຊິເອືອບກໍເອືອບເກືອ ທາແບບບາງໆ ພໍໃຫ້ມັນມີລົດຊາດເຄັມໜ້ອຍໜຶ່ງ. ຢ່າເລື່ອຍ ຕົບຢູ່ ຢ່າເລື່ອຍ ບອກຢ່າເລື່ອຍ. ມັນຈັບມີດຢູ່. ບໍ່ ເສື້ອອັນໂຕ ອັນນັ້ນໝາກພ້າວຫັ້ນບໍ່ມີເນາະ ມີແຕ່ເປັນ ເຂົາເຈົ້າຕັດໜ້າຂ້ອຍໄປຄົນດຽວ ແມ່ນບໍ່? ປົກກະຕິໝາກພ້າວນີ້ມັນຈະເປັນນີ້ຂາວໆ ແບບ ໂອ້ ຄັກໆເລີຍ ໝາກພ້າວ ນີ້ ນີ້ແຫຼະ ນີ້ແຫຼະ ຄັກສຸດ. ເອົາຄັບ ເພາະວ່າໄປເຮັດຖືກ ກໍມາແຫຼະ ອັນນີ້ຕັດເອົາ ວຸ້ນຖ້າຕອງເພຍ. ເລື່ອງຕອງນີ້ຖະໜັດມາກ. ຜູ້ກອງວຸ້ນ ຜູ້ກອງ ບິສມິລລາ ອັດສະລາມຸອາໄລກຸມ. ປັ່ນໝວກກັນລອຍນ້ຳເລີຍເນາະ. ເບິ່ງ ເອີ ຊອຍພໍດີ ບໍ່ຕ້ອງເຮັດໜາຫຼາຍ ເຮົາປີ້ງແບບມັນໄດ້ກິນໄວ. ເອີ ວຸ້ນວ່າເຮັດໜາໆ. ກູບໍ່ເຊື່ອໃຈເມກນະ ເມກມັນໃສ່ແປ້ງນົວຫຼາຍໂພດ ຕ້ອງໄດ້ຄຸມເຮັດເອງ. ເມກຄືກັນ. ເອີ ປີ້ງເນາະ ປີ້ງ ປີ້ງ ເພາະວ່າຄັນປີ້ງເຕົາຖ່ານມັນກໍຈະຫອມ ເຮົາບໍ່ມີເນາະ ຖ່ານ ບໍ່ມີເຕົາ ມາປີ້ງນີ້ເອົາ. ຈີ່ໝາກເຜັດໃຫ້ມັນດຳໜ້ອຍໜຶ່ງ ໃຫ້ມັນຫອມກ່ອນ. ໜ້າບໍ່ເຕັມ ບໍ່ໜ້າ. ພໍດີແລ້ວ. ຕັບໄປໃສແລ້ວເລີຍ? ໂອ້ຍ ຈຸ່ມເພຍກະຄັກເດ້. ແມ່ນແລ້ວ. ອັນນີ້ແລ້ວລາວຊອຍເປັນຕອນນ້ອຍໃສ່ແຈ່ວເລີຍເນາະ. ໃສ່ນີ້ ໄດ້ແລ້ວ. ອັນນີ້ເດ້ ຄັນຕົ້ມດົນເພ້ຍມັນຊິແຫ້ງ. ໄອ້ກົບ ແຕ່ວ່າ ປີ້ງບໍ່ ຫຼືວ່າຈີ່ຄັນ? ໂຕຢາກກິນດິບກໍກິນ ຈົ່ງປີ້ງໜ້ອຍໜຶ່ງກໍເຮັດ ແຕ່ອ້າຍຊິກິນປີ້ງເອົາ. ອັນນີ້ມັນພົກຂີ້ມັນເນາະ. ແມ່ນ ກໍບອກ ພົກອັນເພ້ຍ ພົກຂີ້ ມັນຈະມີຫຍ້າມີຫຍັງ. ກໍບອກຕ່າງຫາກເຫາະ? ອ້າຍກໍບໍ່ຈັກຄືກັນ ແຕ່ວ່າມັນເປັນໂພນແບບພົກເລີຍ ເວລາເຂົາເຈົ້າແລ່ ແລ້ວກໍອັນນີ້ຈະຫຸ້ມ ຫຸ້ມແບບ ຄົນວຽງພວກກິນຜັກທີ່ເລີຍນະ ປີ້ງເປັນໜ່ວຍ. ໂອ້ຍ ກູບໍ່ເຊື່ອໃຈອັນມືມັນ ໃສ່ເບິ່ງຕອງ ເດ້ ເດ້ ອັດຕະໂນມື. ເອົາໄມ້ຖູ່ແມ້ ໄມ້ຖູ່ສອງກ້ານມາຢອງຊີ້ ເຕັກໂນໂລຈີ ເຕັກໂນໂລຈີ. ເຈົ້າຢ່າມາຖືກມືຂ້ອຍແມ້ ມັນຮ້ອນເດ້. ແຕ່ວ່າເຫັນອັນບາງບ່ອນເນາະ ຂ້າສົດໆ ແລ້ວເອົາເພ້ຍສົດໆ ມາຈິເລີຍ ໂອ້ ອັນນັ້ນແຮ່ງບໍ່ໄດ້ຕອງທຸກຄົນ ອັນນັ້ນສົດໆ ເລີຍ ເຫັນຢູ່ໃນຄລິບຄົນໄທສ່ວນຫຼາຍ. ອັນນີ້ຍັງຕົ້ມຂ້າ ອັນນີ້ເຮົາຕົ້ມຂ້າເຊື້ອແລ້ວເຮົາກໍມາຕອງອີກ. ປ່ຽນຜ້າບໍ່? ໂອ້ຍ ເລື່ອຍບັກຫຼາຍ. ປັ້ນຂຶ້ນ ຍົກຂຶ້ນ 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 ປັ້ນຂຶ້ນ. ອອກ ຮຸບ ຮຸບແມ່ ຮຸບຢູ່ ຮຸບຢູ່ ແລ້ວບໍ່ເທົ່າໃສ່ນີ້ຄືນເດີ. ຊີ້ແຫຼະ ຕອນມັນຊິເຫ່ຍ ມີທູ ບ່ວງ ເອົາບ່ວງມາແຕະ. ໂອ້ ຍັງມີຄົນລອງເລີຍ ເດີ ລອງຫຍັງ? ບ່ວງ ເລີດ ບ່ວງຢູ່ບ້ານລາວ ໄດ້ແລ້ວແຫຼະ ໄປ. ແຕ່ວ່າມັນເປັນອັນນັ້ນເນາະ ມັນຈາງເນາະ ເອົາໃສ່ໂລດ ຢ່າມັນ ແລ້ວເຮົາຈຶ່ງອັນນັ້ນເອົາ. ຜັກຫອມມາ ໄຟອ່ອນເວີຍ ມັນກະອັນນັ້ນຢູ່ເນາະ ໄດ້ຢູ່ ເອົາໄປຖ່າຍລຽວໆ ເນາະທຸກຄົນ. ໄສ້ນີ້ເຮົາຊິປີ້ງເນາະ ເຮັດສະໄຕສູດເອໂຊ. ລຸ້ນນີ້ຈັກໜ້ອຍໄປຊອກເບິ່ງບີ ບີທີ່ມັນເປັນກ່ອງ ເຫັນອັນ ໄປເລີຍ ຂາຍຢູ່ຫັ້ນນະ ເຊເວັ່ນຢູ່ບ່ອນໃດ? ໄປບິກຊີມີບໍ່? ບິກຊີມີ ລອງໄປບິກຊີເບິ່ງບໍ່? ບິກຊີເຖິງ ເຊເວັ່ນຢູ່ລະແວກນີ້ມັນບໍ່ມີຕິບໍ່? ແມ່ນ ບໍ່ມີ ໃສ່ເລີຍ ເອົາມາປີ້ງ ມີແຕ່ໄປພຸ້ນພຸ້ນແຫຼະ. ສະດຸ້ງ ສະດຸ້ງ ປະຫັ້ນແຫຼະ ເອົາໄວ້ປີ້ງເອົາໃສ່. ບັນຍາກາດກະປະມານນີ້ທຸກຄົນ ຮອບເດິກນະ ຮອບເດິກ ຖືວ່າຮອບເດິກແລ້ວ. ຢູ່ແຖວບ້ານກົບກະມີຂ້າສັດ ແຕ່ວ່າເຂົາເຈົ້າຂ້າປະມານ 3-4 ໂມງນະ ແຕ່ຄົນ ແຕ່ອັນນີ້ແມ່ນໝ່ອງຢູ່ຫ້ວຍຫົງທຸກຄົນ ກະຂ້າປະຈຳທີ່ວ່າ ຢູ່ເມືອງຫຼວງຂ້າ 4 ເມືອງຫຼວງກະຂ້າ 4 ໂມງ. ຫ້ວຍຫົງນີ້ແມ່ນໂຮງຂ້າສັດທີ່ວ່າປະຈຳຂອງອ້າຍນ້ອງນະ ໄຮໂຊ ແຕ່ລະເທື່ອກະໄປຊື້ຫັ້ນແຫຼະ. ຈາງເນາະ ມັນບໍ່ຂຸ້ນເວີຍເນາະ. ເຂົາປົນນ້ຳຫວາ ເຂົາປົນນ້ຳອີ່ຫຼີນີ້ ອ້າຍເບິ່ງ. ປົກກະຕິເພ້ຍສົດໆ ມັນຕ້ອງແບບຂຸ້ນກວ່ານີ້ ອັນນີ້ມັນບໍ່ໜືດບໍ່. ບໍ່ແມ່ນເຮົາຕອງລະອຽດພຸ້ນອະ. ບໍ່ ຄວາມໝາຍວ່າ ກະລ້າງໝໍ້ກ່ອນ ແລ້ວຈຶ່ງມາຂ້ຽວເອົາ. ຄຸຍຄົນລະຄຳ ຄົນລະຄຳ. ໄຟອ່ອນພໍດີບໍ່? ແຄ່ເອົາ 200 ເລີຍເນາະ. 200 ເທົ່າໃດ? ຢຸດກ່ອນ ເອົາ ກົດນີ້ກ່ອນເດີ. ອໍ 7 ວິໄດ້ນີ້. ອໍ 7 ນາທີອັນນີ້. ມີປະສົບການ. ມັນກະໃກ້ໄດ້ຫັ້ນ ໃກ້ຊິໄໝ້ແລ້ວ ໃກ້ຊິໄໝ້ແລ້ວເພັດ. ຮະ ອັນນີ້ ໂອ້ ມີຂ້ຽວອີກຫວາ? ອັນນີ້ ປາມັນເຢັນ ມັນກະໄດ້ເນາະ. ໄດ້ລະ ເຮັດເນັ້ນປະລິມານ. ຊີມເບິ່ງດູຫັ້ນ ໂຕຕ້ອງຊີມແບບເຊຟໄດ໋ ເບິ່ງ ເອົາໜັງຫຼັງມືມາ. ມັນຮ້ອນຢູ່ບໍ່? ຈອບໄປແລ້ວ. ເອົາ ໂຕເລຍອັນໂຕນັ້ນກ່ອນແມ່ ດຽວຊິວ່າເຄັມ ເພຍເຄັມໂພດເວີຍ. ເຮັດແບບອັນຊີມຄັອກເທວເດ້. ເຄັມອະ ຈາງ ຈາງ ແຕ່ກໍຂົມ. ຕົ້ມອີກ ຕົ້ມອີກ ຕົ້ມອີກໃຫ້ມັນຂຸ້ນໜ້ອຍໜຶ່ງກ່ອນ. ຄັກເລີຍ. ຂະໜາດເພຍອອກຈາກໄສ້ຍັງຂີ້ຕົວະກັນຊື່ນະ. ບໍ່ ສ່ວນຫຼາຍເຂົາປຸງແລ້ວເຂົາເອົາໄສ້ໂຕເກົ່າ ແມ່ນບໍ່? ເຂົາເອົາເພຍສົດໆອອກແລ້ວເຂົາປຸງນະ. ມັນຕ້ອງມີ ຮ້ານນີ້ມັນຈະປຸງ ເທັກນິກຂອງແມ່ຄ້ານະ. ແຕ່ວ່າຮ້ານນັ້ນທີ່ວ່າອ້າຍໄປຊື້ກັບອ້າຍໂສຫັ້ນ ຂາປະຈຳ ເພຍສົດໆເລີຍ. ຢູ່ໂຮງດຽວກັນຫັ້ນ ແຕ່ຢູ່ຂວາມື. ຢູ່ສົ້ນສຸດ. ອໍ ມື້ນີ້ເຂົາບໍ່ເປີດ. ບໍ່ ເຂົາຍັງບໍ່ຂ້າ ເຂົາຂ້າເດິກໜ້ອຍໜຶ່ງຢູ່ຫັ້ນ. ອັນນີ້ແບບເອົາອອກມາແລ້ວ ຄອດໄສ້ແລ້ວ ຫາຍເຂົ້າຄືນມາ ແລ້ວມັດ ມັດ ມັດ. ຍັງອີກໜ້ອຍໜຶ່ງ. ອີກໜ້ອຍໜຶ່ງພໍດີ ປີ້ງໃຫ້ມັນຫອມເນາະ. ໂອ້ ລະບົບນີ້ເລີຍວ່າ. ໄປໃສ? ເອີ ໄປຊອກບີໄປ ໄປນຳອ້າຍເລີຍ. ຈັດຈານໄວ້ຄັກໆເດີ. ໂອ້ ເອີ ຊອຍຫັ້ນແຫຼະ. ຕ້ອງຊອຍ ລອງໃສ່ຈຸດູ ຊອຍຜັກ ຊອຍຜັກ ບໍ່ແມ່ນ ຊອຍຜັກ ຊອຍຜັກ ເອົາໄວ້ໃສ່ແຈ່ວເພຍເດ້. ມັນຕ້ອງມີແຈ່ວບີ ເພາະວ່າມື້ນັ້ນແຈ່ວບີຂາຍດີ. ຮູ້ບໍ່ ເປັນຫຍັງມັນຫວານ? ອ້າຍໄປເບິ່ງຄອມເມັນເຂົາວ່າ ຫວານຍ້ອນວ່າແປ້ງນົວໄປຕີກັບບີ ແລ້ວມັນຫວານ ມັນເຮັດໃຫ້ຈາກຂົມມັນຫວານ. ສົມພໍມື້ນັ້ນເຮົາກໍໃສ່ແປ້ງນົວບັກຫຼາຍໜຶ່ງ. ແຊບຫຼາຍ ແຊບຫຼາຍ. ເອີ ແຮງໃສ່ແລ້ວກິນແຮງຫວານ. ແມ່ງຍັງບໍ່ເຄີຍກິນບໍ່ແຈ່ວບີ? ຍັງ. ເອີ ດຽວເຈີ ດຽວອ້າຍພາໄປຊອກຊື້ບີກ່ອນໄປ. ເພງຈັກວິວລະເພງເຮົາຫັ້ນ? ແປດ ໂຕສະປອຍ 11,000 ວິວ ໂຕ MV ແມ່ນ 8,800 ວິວ. ໂຕຊິເວົ້າແປດ ແລ້ວອ້າຍຊິຫຼິ້ນມຸກວ່າ 8 ລ້ານ ກໍບໍ່ເນາະ. ເອີ ໄປ ໄປຊື້ນະທຸກຄົນ. ເພງກະກັບລູນີ້ເນາະທຸກຄົນ ເພງອັນ ຫວັງດີ ເພງຫວັງດີທຸກຄົນ ຝາກຕິດຕາມແດ່ເນາະ. ໄປຊື້ ໄປຊື້ບີກ່ອນ. ໂອ້ ລ້ຽງຍຸງອີກບັດນີ້. ໂອ້ ພາກັນໄປເລາະບິກຊີ ເຊເວັ່ນທຸກຄົນ ບໍ່ມີເນາະບີ. ໂອ້ຍ ບໍ່ມີບີ. ຖືວ່າບໍ່ເປັນຫຍັງ ເຮົາເຮັດສູດອັນສົ້ມເອົາຊະ ບໍ່ມີຂົມນະ. ແຈ່ວເພຍ ມາປຸງເລີຍ ເອົາ ຕັກໃສ່. ໃສ່ອັນເກືອແປ້ງນົວລະ. ໃສ່ແລ້ວໜ້ອຍໜຶ່ງ. ໃສ່ໃນອັນຕຳຫັ້ນຕິ? ແມ່ນ ໜ້ອຍໜຶ່ງ. ເອົາ ກຽມປຸງ. ມຶງໄປເອົາອັນນ້ຳຕານມະພ້າວອີ່ຫຍັງອອກມາເລີຍຕິ ຊິປຸງເດ້. ຄືລະປຸງ ຄືລະປຸງ. ໃສ່ເບິດເລີຍບໍ່? ໃສ່ເບິດເລີຍ ເຮັດເບິດໂລດ. ໂອ້ ອັນລະຫັດລັບເດ້ມື້ກີ້ນະ. ເອົາ ເອີ ອັນນີ້ມາຈຸ່ມເພຍແລ້ວປີ້ງແມ. ຈົ່ງໄວ້ໜ້ອຍໜຶ່ງກໍໄດ້ ຈົ່ງໄວ້ໜ້ອຍໜຶ່ງ ຕັກອີກໂລດ. ເອົາເອືອບເພຍເລີຍເດ້. ເອີ ມາເອືອບເພຍລອງເບິ່ງ. ເອົາບຸນ ຕັກໃສ່ມັນ ມາປຸງ ຕັກເອືອບເພຍ ເອືອບໜ້ອຍໜຶ່ງ. ໂອ້ ເມັດເປັນຕາຢ້ານແທ້ ເມັດບັກໃຫຍ່ເວີຍເນາະ. ເອົາມືຈັບເລີຍບໍ່ຊັ້ນ? ດຽວລ້າງມືກ່ອນ. ເອີ ລ້າງມືກ່ອນນະ. ໃສ່ເບິ່ງ ມັນບໍ່ຂຸ້ນເນາະ ເພາະວ່າເພຍມັນແບບເຂົາປົນນ້ຳນະທຸກຄົນ. ອັນນີ້ໃສ່ຫຼາຍແຊບຫຼາຍເນາະທຸກຄົນ. ເອົາ ໃສ່ອີກ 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 ໃສ່ເບິດເລີຍ. ຫຶ ໃຈເຢັນ ໜຶ່ງ ສອງ ສາມ ກະເອົາເດ້ ເພາະວ່າໂປເດ້ ລະດັບໂປເນາະ ກະເອົາ. ດຽວຊິປຸງອັນນັ້ນກ່ອນເນາະ ດຽວໃຫ້ບຸນຕັກໃຫ້ ໃຫ້ບຸນເອືອບກ່ອນ. ຮຽບຮ້ອຍເນາະທຸກຄົນ ເຂົ້າຂົ້ວເຮົາຕອນທ້າຍເອົາຊະ. ເອົາໃສ່ຫັ້ນມັນກໍຊິຕິດຄາຢູ່ຄົກເດ້ເນາະ. ຖອກເລີຍຊະ ເຮັດດີໆ. ໂອ້ຍ ຄວ່ຳລະລຽບຮ້ອຍເລີຍໄດ໋ນີ້. ເອົາເພຍເຮັດມາເຮັດເລີຍ. ເອົາເພຍມັນ ມັນບໍ່ໄດ້ກິນຫຍ້າຕິບັກນີ້. ເອົາ ໃສ່ຫຼາຍແຊບຫຼາຍເດ້. ປາດທິໂທ ແຈ່ວ. ເອົາບ່ວງ ເອົາບ່ວງຄົນ. ເອົາບ່ວງຫັ້ນແຫຼະ. ໃສ່ຫຼາຍແຊບຫຼາຍອີ່ຫຼີເດ້. ໃສ່ໃຫ້ມັນຂຸ້ນເນາະ. ມັນແບບໜືດໆ. ອັນນີ້ຍັງຕື່ມໃສ່ແລ້ວຂຸ້ນອີກ. ອ້າຍວ່າຕ້ອງແມ່ນຖ້ວຍໃຫຍ່ອີ່ຫຼີ. ຖອກມານີ້ ຖອກມານີ້ ນີ້ ຖອກມາໃສ່ນີ້. ບໍ່ ນີ້ນະ ປາດໝາກມ່ວງ ມາຊ້ຳກັນ. ຖອກ ປຶບ ປາດທິໂທ ແຈ່ວ ປາ ໂຄດຫອມເລີຍ. ອັນນັ້ນເອົາ ໂອ້ ຕາຍ ເມື່ອກີ້ໃຈຢູ່ພື້ນຕີນເລີຍ. ໂອ້ ທຸກຄົນ ແບບເກືອບ ຄົນ ໂອ້ ຄັນເບິດນີ້ແຮງອັນນັ້ນເລີຍເດ້ນີ້. ມັກຫົວໃຈເດ້. ເດ້ ຂຸ້ນລະເດ້. ໃສ່ເບິ່ງ ປາດ ຈັບຖ້ວຍ ຈັບ ຈັບຖ້ວຍກ່ອນ. ເດ້ ໄປແລ້ວໜ້ອຍໜຶ່ງ. ຢ່າມັນ ນີ້ແຫຼະ ພໍດີຄຸຍກິນ. ເດ້ ເອົາຕົວນີ້ມາເອືອບກໍໄດ້ນີ້. ເອືອບໜ້ອຍໜຶ່ງກໍເອົາເດ້. ພໍດີເອົາເພຍເຂົ້າໄປ. ບໍ່ ນີ້ເອືອບຢູ່ຖ້ວຍນີ້ແຫຼະ. ແມ່ນແຫຼະ ເອືອບໃສ່ໃນຖ້ວຍແຫຼະ. ພໍດີຈ້ຳເລີຍ. ຄັກໆ ເລີຍນະນີ້ນະ. ອັນ ເອົາເຂົ້າຂົ້ວ ໂອ້ ມັນຊິໄໝ້ຕິເບາະ ຄັນເອືອບເຂົ້າຂົ້ວນັ້ນຫຼາຍ. ບໍ່ຊັ້ນກໍປີ້ງກ່ອນ ແລ້ວຄ່ອຍມາຄຸກເຂົ້າຂົ້ວປາໜຶ່ງ. ໄດ້ບໍ່? ໄດ້. ໂອ້ ເອືອບຄັກເລີຍ. ວົນ ເອົາມາໃສ່ນີ້ ເອົາມາໃສ່ ອ້າຍຈະເອົາເຂົ້າຂົ້ວໃສ່. ບໍ່ ນີ້ນະ ຕົວປີ້ງນະ. ລະວັງຮ້ອນເດີ. ເອົາເຂົ້າຂົ້ວເທລົງ ນີ້. ເອົາໃສ່ໝົດເລີຍຫວາ? ມັນໃກ້ຊິສຸກລະ. ອີ ຊີມນີ້ ອໍ ຊິສຸກ. ອໍ ແດງໆ ຊ່ຳໆ ເລີຍ ຊອຍບາງໆ ເນາະ. ດຽວຊິຊີມແຈ່ວເບິ່ງ. ໂອ້ ຄັກໆ ເລີຍ. ຊອຍໜາ ດຽວມັນໝົດໄວເນາະ. ມາໃກ້ໆ ນີ້ ເບິ່ງ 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 ເບິ່ງ. ມາ ດຽວຊິຊີມກ່ອນ. ອັນນີ້ແຈ່ວ ແຈ່ວເພຍຄັກໆ ເລີຍນີ້. ມາເດີພີ່ນ້ອງມາ. ຄວາມນ້ຳມັນຊຶມອອກມາ. ຄຳໃຫຍ່ໆ ເນາະ. ມາ ຂໍອະນຸຍາດໃຊ້ມືເດີທຸກຄົນ ຄຸຍເອົາເລີຍ. ໂຟກັສບໍ່? ເປັນໃດ ເປັນໃດ ເປັນໃດ? ກູຮູ້ແລ້ວມຶງຢາກກິນ. ແຊບ ແຊບຂະໜາດ. ເອົາວຸ້ນ ຕອນນີ້ເລີຍ. ໂອ້ ຄັກ. ແຕ່ເພຍມັນກະໄດ້ແຫຼະ ແຕ່ວ່າອ້າຍຫັ້ນມັກເພຍສົດກວ່ານີ້ ມັນຈະເຂັ້ມກວ່ານີ້. ແຕ່ອັນນີ້ກໍຖືວ່າໂອເຄເນາະ. ຄັບ. ເອົາ ຕາກ້ອງ ດຽວຂໍອີກຄຳໜຶ່ງ ຂໍອີກຄຳໜຶ່ງກ່ອນ ຄຳໃຫຍ່ໆ ນະທຸກຄົນ. ໂອ້ ຕອນໃຫຍ່ ຕອນໃຫຍ່. ເຮົາເຮັດໃຫ້ຄຸຍເດ້. ເຈົ້າຍັງບໍ່ພໍເນາະ. ເບິດແນ່ນອນ ຖ້າເບິ່ງເລີຍ. ເບິດ ຂາຍດີແນ່ນອນ. ດຽວໄປລ້າງມືກ່ອນ ໃຫ້ຕາກ້ອງກິນເອົາ. ຢ່າເຮັດແຈ່ວຂວ້ຳເດ້ ຊິຕັດອ້າຍຕັດນ້ອງກັນເດ້ນີ້. ຫວຍ ອີ່ຫຼີເດ້. ໝາກແດງໆ ນີ້ ເບິ່ງດູ ເບິ່ງດູ ອ້າຍຊິໂຟກັສນີ້. ໂອເຄ ຄຸຍເລີຍ. ໂອ້ ທຸກຄົນ ໄປເບິ່ງກາງຄືນນີ້ ບອກໂລດ ນ້ຳລາຍໄຫຼອີ່ຫຼີ. ເອົາ ເຮັດ ໂຊຍ. ຄັກໆ. ເປັນຈັ່ງໃດແຈ່ວມື້ນີ້? ເຕັມ 10 ໃຫ້ເທົ່າໃດ? ພູນກ່ອນ. ໃຫ້ 10 11 ເລີຍ. ມັນຢູ່ເປັນບັກນີ້. 12 12 ມັນເກທັບເລີຍ ມັນເກທັບເລີຍເນາະ. ຢູ່ເປັນເດ້ນີ້ທຸກຄົນ. ເຮົາອັນ ຊີ້ນນີ້ເຮົາອັນນັ້ນ ເຮົາເກືອບເຄຍເນາະ ເມື່ອກີ້ນີ້ ເຮົາກະເອົາເຂົ້າຂົ້ວໃສ່ເດ້. ຄັກໆ ທຸກຄົນ ເບິ່ງໄສ້ ຂໍປາດໄສ້ໃຫ້ອ້າຍເບິ່ງດູ ດຽວຊິຊີມໄສ້. ສຸດຍອດເລີຍ. ມາລ້າງມືມາ ມາປ່ຽນໂຕບາດນີ້. ນີ້ເບິ່ງໄສ້ ປາດໂທ້ ໄສ້ບໍ່ໂຟກັສ ຕ້ອງປ່ຽນເນາະ ຈຶ່ງເບິ່ງໄສ້ ທະນະພົນມາແລ້ວ. ຂົມລຳໆ ບໍ່? ສຸດຍອດ ສຸດຍອດ ແບບຄັກ ແບບມັນຈະແຊະຂ້າງໃນນະ ກິນໄປມັນຈະປະ ປະ ປະ. ມັນຕ້ອງເປັນລົດຊາດຈັ່ງຊີ້ ແມ່ນບໍ່? ຄັກນະ. ເອົ້າ ຊອຍຖ້າ ບາດນີ້ເຮົາຖ້າໄປກິນເນາະ ກັບໄອ້ນ້ອງ. ຄັກໆ ແຈ່ວເພ້ຍນີ້ ແຈ່ວເພ້ຍນີ້ຢູ່ໄທຈະບໍ່ດັງເນາະ ສ່ວນຫຼາຍຈະເປັນແຈ່ວດີທຸກຄົນ ຢູ່ໄທ. ຢູ່ລາວນີ້ແຈ່ວເພ້ຍນີ້ ປ້າ ສຸດຍອດເລີຍ. ຄັນກິນປີ້ງຊີ້ນກັບແຈ່ວເພ້ຍນີ້ ໂອ້ ສຸດໆ. ຄັກນະ ກິນກັບເຂົ້າໜຽວອີກນີ້ ໂອ້. ເຮັດແຈ່ວສົ້ມບໍ່? ໂອເຄ ເບິ່ງຊີ້ນຊ່ຳໆ ນ້ຳໄຫຼອອກເລີຍ. ໂອ້ ນີ້ແຫຼະ ຈຸຍຊີ. ອໍ ທີ່ໂທ້ ມາ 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 ມາກິນນີ້ ຊີມນີ້ອ່ອງ ຄາຄຽງເນາະ. ທຸກຄົນຟັງສຽງຍ່ຳ. ນ້ຳມັນຍ້ອຍອອກ ຊຶມອອກມາຈັ່ງ ແຈ່ວບໍ່ພໍອີ່ຫຼີ ອ້າຍວ່າອີ່ຫຼີ. ເຫັນໄໝ ແບບບົວໆ ຊຸ່ມໆ ແບບຄັກນະ ພໍດີເລີຍ. ໂອ້ ວຸ້ນນີ້ປີ້ງຊີ້ນເກັ່ງຂຶ້ນເວີຍ. ເອົາເມຍໄດ້ແລ້ວເນາະ ສ່ຳນີ້. ຈະບຸນໃຫ້ເອົາ ເອົາໄປເອົາ. ເຫັນຕ່າງປະເທດນະ ມາກິນຊີ້ນຈັ່ງຊີ້ນະ ມັນກິນບັກນາວໃສ່ ແຊບນະ. ຈຸກເກືອ. ໂອ້ ສຸດຍອດເລີຍ ສົມໃຈຢາກ. ເດ້ໃສ່ອັນນີ້ອ່ອງ ນີ້ໆໆ ສຸດຍອດເລີຍ. ກຶບໆ ຕົວຫາຍາກເລີຍນີ້ ໂຄດແຊບ. ປາທິໂທ ຂົມເບຍຂຶ້ນອີກ. ຂາດບີເນາະ ມີແຈ່ວບີນີ້ ຈັ່ງຊີ້ ຍັງຕິດໃຈມື້ນັ້ນຢູ່ ແມ່ນບໍ່? ເອີ ເອົາໄວ້ມື້ໜ້າ ມື້ໜ້າໄວ້ແກ້ຕົວ. ບໍ່ ຕ້ອງສັ່ງເອົາ ຕ້ອງສັ່ງວ່າເອົາບີເດີ. ອໍ ດີໂດ ນີ້ເນາະ ມາຫຸ້ມຜຶກເດ້ ເພາະວ່າຄົນຖ່າຍຄລິບກໍຊີມຈົນຊິອີ່ມລະ ວຸ້ນກໍເຝົ້າເລີຍເນາະ. ຄົນອື່ນຊິມາປີ້ງກໍບໍ່ໃຫ້ປີ້ງເລີຍແມ່ນບໍ່? ຈອນແຄ່ເສື້ອໃສ່ນີ້ ປັບ ອັນໃດ ຂະໜາດບໍ່ໄດ້ຫຍິບ. ໂອ້ ຊີ້ນດິບ ເອົາເຮັດ ເອົາ ພາກັນແດ່ ແບບນີ້ ເອົາໄວ້ຢູ່ບໍ່? ຢາກກິນບີເດ້ ພາກັນຄຸຍ ເຮົາຊິກິນເຂົ້ານະ ເຂົ້າໜຽວ. ເອົາ ພັນ ເອົາຜັກພັນ ສຸດຍອດນະ. ຊີ້ນສົດອະ ຊີ້ນສົດ ບໍ່ມີສຽງເນາະ ຊີ້ນ ນຸ້ມໆ ນຸ້ມ ນຸ້ມຫັ້ນແຫຼະ ປານນັ້ນ ກິນຊູຊິພຸ້ນແຫຼະ. ເດ້ ລອງປາດອັນນີ້ເດ້ ອັນນີ້ມັນຕຶກຫຍັງວະ? ອັນນີ້ຄືບໍ່ຊອຍ ເຮັດໃສ່ຈານ ໃຜຊິກິນດິບ? ອັນນີ້ອີກິນດິບວະ? ພຸ້ນ ມຶງລອງລຽກມຶງຕຶກນະ ພຸ້ນ ພຸ້ນ. ເຮັດສອງແຈ່ວເນາະ ເຮົາເຮັດແຈ່ວສົ້ມ ແຈ່ວບັກນາວ ກັບແຈ່ວເພ້ຍ ເພາະວ່າແຈ່ວເພ້ຍບໍ່ພໍແນ່ນອນ. ໂອ້ ຄັນມີບີມາໃສ່ນະ ແຈ່ວບີແມ່ເນາະ ເນາະ. ໂອ້ ຄັກເລີຍ. ນ້ຳຈິ້ມນີ້ຂ້ອຍມັກເອົາສະອິ້ວນີ້ ອັນນີ້ນ້ຳປາ ສະອິ້ວ ນ້ຳຕານໜ້ອຍໜຶ່ງ ມະຂາມປຽກ. ຄັນບໍ່ມີມະຂາມປຽກ ເຮັດນ້ຳຈິ້ມແຈ່ວ ແລ້ວກໍເອົາບັກນາວກິນ ມະເຂືອ ແຕ່ຕອນນີ້ເຮົາ ແຊບທຸກຄົນ ຢືນກິນຢ່າງນີ້ແຊບ. ເບິ່ງເສືອທຸກຄົນ ຂໍທັງຂອບມັນຄືມາ. ບໍ່ ບໍ່ຕິດຊີ້ນໄໝ? ບໍ່ຕິດຊີ້ນນະ ບໍ່ ເຊື່ອນະ ຈະຕິດໜ້ອຍໜຶ່ງ. ອໍ ທີ່ ຊົມພູເລີຍ. ໂອ້ ຮ້ອນເລີຍ ມາ. ໂອ້ ທີ່ໂທ ເສືອ ຄົນລະເສືອ. ຖືກເສືອກັດ. ເສືອມັນຕ້ອງເອົາໄປແຊ່ເພຍກ່ອນ. ຈັບໃຫ້ແດ່ ມາ. ມັບເຂົ້າໃຫ້. ມັນສັ່ງໂສພາ. ເຂົ້າທ່າ ແຊບຈິງຈ້ະ. ເຮົາກິນກ່ອນ ກິນທ້າຍຄລິບເດ້ ໂຕກໍກິນໄດ້ເດ້. ກອງ ນີ້ ມາ ເອົາໄປໄໝ? ມືເສືອ. ໂອ້ ພີ່ນ້ອງ ເອົາ ສາມເສືອ ສາມທະຫານເສືອ. ເອົາ ມາ ໂອ້ຍ ໂຕ ເຮົາກິນທ້າຍຄລິບເດ້. ເອົາ ໂຄດແຊບເນາະ ກິນຄຸຍເຂົ້າໜຽວຮ້ອນໆ ກິນຄັນມີຜັກສະຫຼັດກັບອີກແຮງຄັກ. ເອົາທຸກຄົນ ທີ່ສຸດລະ ສຸດຍອດ. ກະເພົາອັນນັ້ນກໍຢູ່ ນ້ຳແບບຫອມ ຫອມ ຫອມ ມັນມີເພຍ ກໍຈະເກີນ ຄັກໆ ໄປ ເຮົາຊິເຊົາຖ່າຍຄລິບເນາະ ຖ້າມັນແລ້ວຍັງກິນພ້ອມກັນ ເພາະວ່າຕອນນີ້ວຸ້ນກໍອີ່ມແລ້ວເດ້ ຖ່າຍຄລິບດົນໂພດແມ່ນບໍ່? ອ້າຍກົບລະຖ່າຍຄລິບຕະຫຼອດແມ່ນໄດ້ຊີມເດ້ ຄົນປີ້ງ ຍັງຍໍເນາະທຸກຄົນ 30 ກີບ. ເອົ້າ ຈົ່ງ ອັນນີ້ເຮົາເອົາມາ ເຮົາພັກຊີ້ນກ່ອນໜ້ອຍໜຶ່ງ ຖ້າຊອຍບາດດຽວ. ບໍ່ແມ່ນຫຍັງເນາະ ອັນນີ້ກໍເບິດໄປເກືອບເຄິ່ງແລ້ວເດ້ ເມື່ອກີ້ນີ້ເຕັມເນາະ ຈັກຜູ້ໃດຈິບໄປຈິບມາ. ເອົ້າ ຖ້າກິນເຂົ້າບາດນີ້ທຸກຄົນ ພໍດີເຮັດແລ້ວເລີຍກະ ເຂົ້າໄປໃນກໍ ເອົ້າ ວຸ້ນເປັນຫຍັງຄືບໍ່ກິນເຂົ້າ? ຄຽດບໍ່? ທີ່ແທ້ລະແມ່ນອີ່ມເນາະ ແມ່ນບໍ່? ຄຽດວ່າສາມຄົນນີ້ຄືວ່າບໍ່ພາກັນກິນເວ້ຍ. ທຳຊົງຄຽດໃຫ້ເຂົານະ ທຳຊົງຄຽດ ທີ່ແທ້ລະອັນແຊບໆນີ້ກິນກ່ອນແຫຼະ ເບິ່ງເສືອ. ເຮັດຄຽດນະ ເອົາ ຊອຍເລີຍບຸນ ນີ້ໄດ້ແລ້ວ ເຮັດສອງຈານເນາະ. ເລີຍ ອິນເສີດ ແຈ່ວ ອິນເສີດໄປ. ອັນນີ້ປາກະຊັງນະ. ມາ ອາຫານມາ ເອົາ ກິນເຂົ້າ ກິນເຂົ້າ. ອີ່ມແລ້ວຕິມຶງ? ຄຽດ ຄຽດ. ທີ່ແທ້ມັນຊອຍຈົນອີ່ມແລ້ວ. ມາເດີ ກິນເຂົ້າ ມາເດີ ກິນເຂົ້າ. ຖ່າຍລົງຄະ ເຂົ້ານຳກັນທຸກຄົນ ຮອບດຽວ ມຶງຍໍ ບໍ່ຖ້າພັນນະ ພັນກໍໄດ້ເດ້ນີ້. ໂອ້ ຕັກປີ້ງພໍດີ. ຄຸຍຄັກໆ. ເຫັນໄຊ ຂອງເພິ່ນ ປອງ ຄຳລະໜ່ວຍເດ້ ເກີນໄປ ເກີນໄປ. ໂອ້ຍ ອໍ ຄຳລະໜ່ວຍເດ້. ມົງ ກັບບ້ານ ກັບບ້ານ ກັບບ້ານ. ເຜັດຢູ່ບໍ່ແມ່? ບໍ່ເຜັດ ບໍ່ເຜັດເນາະ. ບໍ່ເຜັດເນາະ. ບໍ່ເຜັດ. ອັນເມື່ອກີ້ເຜັດ ອັນມານຳ ເຄື່ອງແດງນີ້ແຫຼະ. ແດງເຜັດເນາະ. ນີ້ແກງສົ້ມ ມາກິນເຂົ້າໄໝ? ຂຶ້ນຫູເລີຍນະ. ວ້າ ຄຸຍແຈ່ວກັນໄປ. ຂ້ອຍບໍ່ກິນເຜັດ ຂ້ອຍວ່າບໍ່ເຜັດ. ມາ ມາ ຕົວລະ ຕົວນີ້ເນຍ ຕົວບໍ່ເຜັດ. ຫຼໍ? ບຸບເຟ ພຸດເດີ ພຸດເດີ ຄຳນີ້ ບຸບເຟຜັກ. ເອົາໄໝພີ່? ອໍ ຕົວະກັນໄດ໋. ບໍ່ເຜັດ. ຫຶ? ກູບໍ່ກິນເຜັດ ກູກິນບໍ່ເຜັດ ນີ້ເຮັດໄດ້ເຜັດ. ເອົາ ໂມມໄດ້ ໂມມໄດ້ ນີ້ເຜັດໜ່ວຍໜຶ່ງ. ເອົາ ມຶງເຜັດເຫຍ. ຄຸຍເລີຍ ໂມມເຜັດ. ເອົາເຂົ້າຊະ. ສຳລັບຄົນບໍ່ກິນເຜັດນີ້ກໍເຜັດຢູ່. ເອົາ ສະເອິກ ອ້າຍກໍຊິສະເອິກຄືກັນ. ຍໍ 30 ກີບ ມີແຕ່ເຈັບ. ຫອມຄັກ. ໂອ້ ບໍ່ມ່ວນເລີຍ. ເປັນຫຍັງ? ເຈົ້າກິນເຝີນະ. ບໍ່ອອກເລີຍ. ເອົາ ໂອ້ ກິນຕຳປີ້ງແລ້ວໃໝ່ ແຊບ. ນ້ຳ ມັນແຫ້ງໆເລີຍ. ອັນນີ້ມັນແຫ້ງແລ້ວເດ້. ຈ້ອງນ້ຳເລືອດໜຶ່ງ. ຄຸຍ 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 ເຈົ້າກໍເຮັດໃຫ້ຄຸຍ ຢືນກິນໃຫ້ມັນສະໃຈກ່ອນເວີຍ. ບົວ ຮູ້ຈັກມາມື້ພຸ້ນເອົາຄັບ ສິນຈິດມາ. ໂອ້ ຜັກ ຜັກຫຼາຍ. ອັນນີ້ກໍ ນ້ອງກິນເຂົ້າກ່ອນທຸກຄົນ. ມາຫາໜູຕຳໜິບອກແລ້ວ.